ມື້ນີ້ບັນຍາກາດຢູ່ບ້ານຂ້ອຍປ່ຽນແປງອີກລະ ສາເຫດນີ້ແຫຼະທຸກຄົນ ຜູ້ຄົນເດັກນ້ອຍລູກຫຼານຈຶ່ງເປັນຫວັດເປັນໄອຢູ່ເລື້ອຍ ເພາະວ່າອາກາດປ່ຽນແປງດຸຂະໜາດ. ມື້ວານນີ້ຍັງແດດລົມ ມາເຊົ້ານີ້ໝອກລົງແຮງ ໜາວໆເຢັນໆ. ເບິ່ງດູຫາ ແນມລົງທົ່ງນາ ຄວັນໝອກຂາວກະຈາຍເລີຍ. ແມ້ແຕ່ສັງເກດລົມຫາຍໃຈເວລາເຮົາເວົ້ານີ້ຍັງອອກຄວັນຖ້ວນໆເນາະ. ເຊົ້ານີ້ອາກາດໜາວເຢັນ ກາງເວັນພັດແດດຮ້ອນ. ເອົາລົງໄປທຸກຄົນ ຮ່າງກາຍປັບນຳບໍ່ທັນແຫຼະຈັ່ງຊີ້ເນາະ. ລູກຫຼານເປັນຫວັດເປັນໄອຢູ່ເລື້ອຍເລີຍ.